ສະບາຍດີ ມາພໍ້ກັນອີກແລ້ວ. ຄລິບນີ້ຊິມາເຮັດອາຫານແຊບໆໃຫ້ກິນ ກໍຄືເມນູເອາະໜໍ່ໄມ້ ຫຼືບາງບ່ອນກໍຊິເອີ້ນໝົກໝໍ້ໜໍ່ໄມ້ເນາະ, ແຕ່ວ່າຄັນທາງໃຕ້ເຮົາກໍຊິເອີ້ນໝອກໜໍ່ໄມ້ຈັ່ງຊີ້ເນາະ. ແຕ່ຊິໜ້າຕາມັນກໍຊິເປັນປະມານນີ້ແຫຼະ ເອີ້ນໝົກໝໍ້ ຫຼືວ່າເອາະໜໍ່ໄມ້ຈັ່ງຊີ້ເນາະ. ບັດນີ້ເຮົາຊິມາເລີ່ມກັນເລີຍເນາະ. ຫຼັງຈາກທີ່ເຮົາໄດ້ໜໍ່ມາປະມານສາມສີ່ອັນນີ້ແຫຼະ, ອາດຈະເປັນໜໍ່ທີ່ເຮົາເອົາໄປເຜົາໄຟກ່ອນ. ຄັນເປັນໜໍ່ເຜົາໄຟນີ້ມັນຊິຫອມກວ່າເນາະ. ໂຕນີ້ຫັ້ນແມ່ນຂ້ອຍເອົາໜໍ່ຕົ້ມ ໜໍ່ທີ່ເຂົາຕົ້ມແລ້ວ ເອົາມາຊີ້ ເອົາມາສີກໆໆ ໃຊ້ສ້ອມ ສີກໃຫ້ມັນເປັນເສັ້ນເປັນເສັ້ນນ້ອຍໆແນວນີ້ເນາະ, ສີກໄປເບິດທຸກອັນແຫຼະ. ໂຕໃດແກ່ເຮົາກໍບໍ່ເອົາ, ຈະສີກໄປເລື້ອຍໆເນາະ ຕາມຄວາມຕ້ອງການຂອງເຮົາແຫຼະ, ມັກເສັ້ນນ້ອຍເສັ້ນໃຫຍ່ ກໍສີກໄປເລີຍ. ບັດແລ້ວແລ້ວ ຫຼັງຈາກນັ້ນແລ້ວເຮົາກໍຊິເອົາໄປຕົ້ມ, ເອົາໜໍ່ສີກຫັ້ນຂອງເຮົາໄປຕົ້ມ ຕົ້ມຈົນມັນຮູ້ສຶກວ່າມັນຈືດ, ຊີມເບິ່ງວ່າມັນຈືດ ມັນພໍດີແລ້ວ ເຮົາກໍຊິເອົາມາ ແລ້ວຈັ່ງເອົາມາປຸງເຄື່ອງ. ອັນນີ້ນະກໍເປັນໜໍ່ທີ່ເຮົາສີກແລ້ວເນາະ. ຫຼັງຈາກນັ້ນແລ້ວກໍເອົາໃສ່ໝໍ້ ໃສ່ໝໍ້ແລ້ວກໍໄປຕົ້ມເລີຍ ຄ້າງໄຟ ຕົ້ມຈົນມັນຈືດພຸ້ນແຫຼະ, ຕົ້ມຈົນໄດ້ທີ່ແລ້ວ. ອັນນີ້ເຮົາກໍຊິເຮັດປະມານຖ້ວຍໜຶ່ງ ບໍ່ເຮັດຫຼາຍປານໃດ. ຫຼັງຈາກນັ້ນແລ້ວເຮົາກໍມາກຽມເຄື່ອງໄວ້ຖ້າ. ເຄື່ອງທີ່ໃສ່ກໍຄືຊິມີເຄື່ອງແກງເນາະ, ເຄື່ອງແກງກໍຊິໃສ່ແຕ່ຫອມບົ່ວ ຫອມບົ່ວແດງ ກັບໝາກເຜັດ, ຊິເປັນໝາກເຜັດແຫ້ງ ຫຼືວ່າໝາກເຜັດດິບກໍໄດ້ເດີ. ຫຼັງຈາກນັ້ນກໍມີເຂົ້າເບື່ອ, ຂາດບໍ່ໄດ້ກໍຄືເຂົ້າເບື່ອ. ເຮົາມາຕຳມາຕຽມສ່ວນປະສົມປະໄວ້ປະມານນີ້. ອັນນີ້ນີ້ແມ່ນເຂົ້າເບື່ອເຮົາເນາະ, ເຮົາຈະຕຳໝຸ່ນໆ ຕຳຄືເຮົາຊິໃສ່ແກງໜໍ່ໄມ້ນີ້ແຫຼະ. ຫຼັງຈາກນັ້ນລະເຮົາກໍເອົາໜໍ່ທີ່ເຮົາຕົ້ມສຸກແລ້ວເນາະ ເຮົາມາໃສ່. ຢ່າລືມວ່າໃສ່ໝູສັບ ໝູຟັກໄປນຳເດີ. ເອົາໝູທີ່ມີຕິດນ້ຳມັນໜ້ອຍໜຶ່ງເນາະ, ຈາກນັ້ນເຮົາເອົາໝູລົງໄປ ແລ້ວກໍເອົາເຄື່ອງແກງເຮົາລົງໄປ, ເຄື່ອງແກງ ໝາກເຜັດກັບຜັກບົ່ວ. ແລ້ວກະສິ່ງທີ່ຂາດບໍ່ໄດ້ກໍຄືນ້ຳຢານາງເນາະ, ໃສ່ນ້ຳຢານາງ. ອັນນີ້ກໍຊິໃສ່ເຂົ້າເບື່ອລົງໄປກ່ອນ. ເຂົ້າເບື່ອນີ້ເຮົາບໍ່ກ່ອຍນ້ຳກໍໄດ້ ເພາະວ່າເຮົາຊິມາຄົນໃຫ້ມັນເຂົ້າກັນກ່ອນ ເຮົາຈະຊິເອົາໄປຄ້າງໄຟເນາະ. ອັນນີ້ແມ່ນເຮົາໃສ່ໄປແລ້ວ ເຄື່ອງແກງ ເຂົ້າເບື່ອ ໝູ. ອັນນີ້ກໍຊິມາປຸງເກືອ ແປ້ງນົວ ແລ້ວກະນ້ຳປາແດກ ນ້ຳປາແດກໃສ່ໄປ ແລະ ສຸດທ້າຍກໍຄືໃສ່ນ້ຳຢານາງ. ຫຼັງຈາກທີ່ມັນຄົນເຂົ້າກັນແລ້ວ ເຮົາກໍເອົານ້ຳຢານາງໃສ່ລົງໄປເລີຍ. ນີ້ນ້ຳຢານາງທີ່ເຮົາຄັ້ນແລ້ວກໍຕອງໄວ້. ຫຼັງຈາກນັ້ນລະຄົນໃຫ້ມັນເຂົ້າກັນ ໃຫ້ເຂົ້າ ຮູ້ສຶກວ່າເຂົ້າເບື່ອມັນເຂົ້າກັນດີ ມັນບໍ່ຈັບກັນເປັນກ້ອນຈັ່ງຊີ້ນະ. ຄົນໄປເລື້ອຍໆເນາະ, ຄົນຈົນໃຫ້ເຂົ້າເບື່ອມັນ ສ່ວນປະສົມທຸກຢ່າງມັນເຂົ້າກັນ. ນີ້ມັນຊິໄດ້ເປັນໜ້າຕາປະມານນີ້ເນາະ. ແລະ ອັນສຸດທ້າຍທີ່ລືມບໍ່ໄດ້ກໍຄືລູກໂດດ ກໍຄືບັກເຜັດຫຼໍ. ຫຼັງຈາກສ່ວນປະສົມເຂົ້າກັນເບິດແລ້ວ ເຮົາກໍຊິເອົາໄປຄ້າງໄຟ, ຄ້າງໄຟປະມານກາງໆເດີ. ຫຼັງຈາກຄ້າງໄຟ ເຮົາກໍຄົນໄປເລື້ອຍໆ. ຄົນໃຫ້ສ່ວນປະສົມມັນເຂົ້າກັນ ຫຼືວ່າຄົນເພື່ອບໍ່ໃຫ້ເຂົ້າເບື່ອມັນຕິດໝໍ້ເນາະ. ອັນນີ້ກໍຄືໜ້າຕາໝົກໜໍ່ໄມ້ຂອງເຮົາ. ຄົນໄປເລີຍ ຄົນໄປເລື້ອຍໆ ຄົນໄປຈົນກວ່າໝໍ້ຊິຟົດແລ້ວເນາະ. ຫຼັງຈາກໝໍ້ຟົດໄປແລ້ວ ເຮົາກໍປະໄວ້ ເຮົາກໍຊິມາກຽມຜັກ. ຜັກທີ່ເຮົາຈະໃສ່ນີ້ກໍຊິມີຜັກນາງຕູ່ ຜັກບົ່ວ ຄັນໃຜມັກຜັກກະແຍງກໍໃສ່ເດີ ແຕ່ວ່າຂ້ອຍບໍ່ໄດ້ໃສ່ ຂ້ອຍບໍ່ມີຜັກກະແຍງ ຂ້ອຍເລີຍບໍ່ໄດ້ໃສ່. ຫຼັງຈາກມັນຟົດແລ້ວເນາະ ເຮົາກໍຊິຄົນເບິ່ງອີກເທື່ອໜຶ່ງ ຢ້ານມັນຕິດໝໍ້. ຄົນແລ້ວມັນກໍຊິແຂນໆເຂົ້າຈັ່ງຊີ້ແຫຼະ. ຫຼັງຈາກສຸກໄດ້ທີ່ ຊີມລົດຊາດພໍດີແລ້ວ ເຮົາກໍໃສ່ຜັກລົງໄປເລີຍ. ໃສ່ຜັກແລ້ວກໍຄົນໆໆ ໃຫ້ຜັກມັນສຸກ ໃຫ້ທຸກຢ່າງມັນສຸກ ມັນເຂົ້າກັນດີແລ້ວ ເຮົາກໍປິດໄຟໄດ້ເລີຍເນາະ. ຈາກນັ້ນເຮົາກໍຊິມາຕັກໃສ່ຈານ ເສີບໄດ້ແລ້ວບາດນີ້ ຮອດຂັ້ນຕອນກິນແລ້ວ. ເປັນຈັ່ງໃດເນາະ ໜ້າຕາໝົກໜໍ່ໄມ້ຂອງຂ້ອຍ ເປັນຕາກິນບໍ່? ນີ້ສຸກແລ້ວເດີ. ມາເດີ ມາເດີ ມາກິນນຳກັນເດີ. ຂອບໃຈທີ່ເບິ່ງ.